ຈ້ງເຕືອນໄພ ລະວັງຕົກເປັນເຫຍື່ອຂອງມິດສາຊີບ. ມິດສາຊີບຈະໃຊ້ຫຼາກຫຼາຍຮູບການ ເພື່ອຫຼອກລໍ້ຂໍ້ມູນທາງບັນຊີ ແລ້ວກໍ່ໃຫ້ເກີດຄວາມເສຍຫາຍ. ດຽວຄລິບນີ້ຈະລວບລວມກົນໂກງທີ່ມິດສາຊີບມັກໃຊ້ ແລະ ວິທີປ້ອງກັນ ເພື່ອໃຫ້ທ່ານຮູ້ທັນ ແລະ ບໍ່ຕົກເປັນເຫຍື່ອ. ກ່ອນອື່ນໃຫ້ທ່ານໝັ້ນໃຈໄດ້ວ່າແອັບ BCE L1 ເປັນແອັບທີ່ມີຄວາມປອດໄພສູງ ແລະ ມາດຕະຖານສາກົນ ແລະ ສາກົນຮອງຮັບ, ມີລະບົບປ້ອງກັນຄວາມປອດໄພຫຼາຍຊັ້ນ. ກ່ອນທີ່ຈະເຂົ້າສູ່ລະບົບ BCE L1 ຢູ່ເຄື່ອງອື່ນ, ນອກຈາກຈະໃສ່ລະຫັດຜ່ານແລ້ວ, ຍັງຕ້ອງໄດ້ສະແກນໃບໜ້າເຈົ້າຂອງບັນຊີ ແລະ ຢືນຢັນລະຫັດ OTP ຜ່ານເບີໂທລະສັບ ຈຶ່ງສາມາດເຂົ້ານຳໃຊ້ໄດ້. ຖ້າບໍ່ມີຂໍ້ມູນທັງສາມຢ່າງນີ້ ແມ່ນຈະບໍ່ສາມາດເຂົ້າສູ່ລະບົບໄດ້. ເພາະສະນັ້ນ ຫ້າມໃຫ້ຂໍ້ມູນທັງສາມຢ່າງນີ້ແກ່ຄົນອື່ນເດັດຂາດ ແລະ ການລົມໂທລະສັບກັບຄົນແປກໜ້າບໍ່ສາມາດເຮັດໃຫ້ເງິນອອກຈາກບັນຊີໄດ້ ຖ້າຫາກວ່າທ່ານບໍ່ຖ່າຍວິດີໂອ ຫຼື ໂທວິດີໂອຄໍແລ້ວສະແກນໜ້າ, ຫັນຊ້າຍຫັນຂວາ, ຫຼັບຕາອ້າປາກ ແລະ ບອກລະຫັດ OTP. ເຖິງວ່າລະບົບຄວາມປອດໄພຂອງທະນາຄານຈະມີສູງສ່ຳໃດ, ແຕ່ມິດສາຊີບກໍຈະສັນຫາສາລະພັດຮູບແບບວິທີ ເພື່ອຫຼອກລໍ້ເອົາຂໍ້ມູນສ່ວນຕົວຈາກເຮົາ. ສະນັ້ນ ຕ້ອງມີສະຕິລະວັງຕົວໃນການຮັກສາຂໍ້ມູນສ່ວນຕົວຂອງຕົນເອງຢູ່ສະເໝີ. ເຊິ່ງວິທີການຂອງມິດສາຊີບກໍຈະມີຫຼາກຫຼາຍຮູບການ. ເມື່ອມີຄົນຮູ້ທັນຫຼາຍ ກໍຈະປ່ຽນຮູບການໄປເລື້ອຍໆ. ດັ່ງທີ່ຜ່ານມາຄື ມິດສາຊີບແອບອ້າງເປັນບໍລິສັດໂທລະຄົມ, ຕົວະວ່າເບີໝົດອາຍຸ ແລ້ວໃຫ້ລົງທະບຽນເບີຜ່ານທາງອອນລາຍ. ຮູບການແມ່ນມິດສາຊີບຈະໃຊ້ເບີສ່ວນຕົວ ໂດຍໃຊ້ຮູບໂປຣໄຟລ໌ເປັນບໍລິສັດໂທລະຄົມຕ່າງໆ ແລ້ວແຊັດ ຫຼື ໂທຕົວະວ່າເບີຂອງທ່ານໃກ້ຈະໝົດອາຍຸ, ຕ້ອງໄດ້ລົງທະບຽນ, ບໍ່ດັ່ງນັ້ນຈະບໍ່ສາມາດນຳໃຊ້ເບີດັ່ງກ່າວໄດ້. ມິດສາຊີບຕົວະວ່າທ່ານເປັນຜູ້ໂຊກດີໄດ້ຮັບລາງວັນໃຫຍ່. ຮູບການມິດສາຊີບຈະໃຊ້ເບີສ່ວນຕົວ ໂດຍໃຊ້ຮູບໂປຣໄຟລ໌ເປັນບໍລິສັດຕ່າງໆ ເຊັ່ນ ສາຍການບິນ ແລ້ວແຊັດ ຫຼື ໂທຕົວະ ຫຼື ສົ່ງລິ້ງວ່າທ່ານເປັນຜູ້ໂຊກດີໄດ້ຮັບລາງວັນ ແລະ ໃຫ້ກົດລິ້ງລົງທະບຽນຮັບລາງວັນ. ມິດສາຊີບແອບອ້າງເປັນທະນາຄານ ຕົວະວ່າສາມາດປ່ອຍເງິນກູ້ອອນລາຍໄດ້. ຮູບການມິດສາຊີບຈະສ້າງເພຈປອມເປັນທະນາຄານ ຫຼື ສະຖາບັນການເງິນຕ່າງໆ ໃນຊ່ອງທາງໂຊຊຽວຕ່າງໆ ແລ້ວຕົວະວ່າສາມາດປ່ອຍເງິນກູ້ອອນລາຍໄດ້ໃນດອກເບ້ຍທີ່ຕ່ຳ ແລະ ອະນຸມັດໄວ. ນອກຈາກນີ້ຍັງມີຮູບການອື່ນໆອີກທີ່ຄ້າຍກັນ. ທຸກໆຮູບການ ເມື່ອມີຄົນຫຼົງເຊື່ອກົນໂກງ, ມິດສາຊີບກໍຈະຫຼອກລໍ້ໃຫ້ເຫຍື່ອປະຕິບັດຕາມຂັ້ນຕອນຕ່າງໆ ເພື່ອຫຼອກລໍ້ເອົາຂໍ້ມູນສ່ວນຕົວຂອງເຫຍື່ອຄື ສົ່ງລິ້ງໃຫ້ຕື່ມຂໍ້ມູນ ຫຼື ໂທວິດີໂອຄໍ ແລະ ແຊໜ້າຈໍໂທລະສັບ ຫຼື ຖ່າຍວິດີໂອແລ້ວສະແກນໜ້າ, ຫັນຊ້າຍຫັນຂວາ, ຫຼັບຕາອ້າປາກ ພ້ອມທັງຂໍລະຫັດ OTP ຫຼື ຕົວະໃຫ້ໂອນເງິນຄ່າທຳນຽມປ່ອຍກູ້ ຫຼື ຄ່າທຳນຽມຮັບລາງວັນ. ວິທີປ້ອງກັນ. ສຳລັບວິທີປ້ອງກັນທີ່ດີທີ່ສຸດ ແມ່ນເລີ່ມຈາກໂຕເຮົາເອງ, ໃຫ້ມີສະຕິໃນການຮັກສາຄວາມລັບຂອງຂໍ້ມູນສ່ວນຕົວຂອງຕົນເອງ, ບໍ່ເຜີຍແຜ່ເບີໂທທີ່ຜູກກັບແອັບທະນາຄານ, ບໍ່ຮັບສາຍວິດີໂອຄໍຈາກຄົນແປກໜ້າ, ບໍ່ບອກຂໍ້ມູນສ່ວນຕົວຂອງຕົນເອງໃຫ້ຄົນອື່ນຮູ້ ເຊັ່ນ ລະຫັດຜ່ານ, ລະຫັດ OTP, ບໍ່ໂທ ຫຼື ຖ່າຍວິດີໂອການສະແກນໜ້າ, ຫັນຊ້າຍຫັນຂວາ, ຫຼັບຕາອ້າປາກໃຫ້ຄົນອື່ນເດັດຂາດ, ບໍ່ດາວໂຫຼດແອັບຈາກແຫຼ່ງທີ່ບໍ່ຮູ້ຈັກ ຫຼື ບໍ່ມີຄວາມໜ້າເຊື່ອຖື, ບໍ່ຄລິກ ຫຼື ປະກອບຂໍ້ມູນສ່ວນຕົວໃສ່ລິ້ງທີ່ໜ້າສົງໄສ ຫຼື ບໍ່ຮູ້ທີ່ໄປທີ່ມາ. ຖ້າເກີດຄວາມສົງໄສ ຫຼື ບໍ່ໝັ້ນໃຈ, ຕ້ອງຕິດຕໍ່ ແລະ ສອບຖາມຜ່ານຊ່ອງທາງທີ່ເປັນທາງການຂອງໜ່ວຍງານນັ້ນໆໂດຍກົງເທົ່ານັ້ນ. ກໍລະນີທີ່ທ່ານຖືກຫຼອກລວງຈາກມິດສາຊີບ, ໃຫ້ຮີບຮ້ອນເຂົ້າແຈ້ງເຈົ້າໜ້າທີ່ຕຳຫຼວດ ເພື່ອດຳເນີນຕາມຂັ້ນຕອນທາງກົດໝາຍໃຫ້ທັນການ.